ຫຼັງຈາກທີ່ເຮົາແກ້ພອດມາໄດ້ແລ້ວເນາະ ແກ້ພອດຕິດລົບ 25 ຫຼຽນເນາະ ດຽວເຮົາມາເບິ່ງກັນ. ໄດ້ເວລາສ້າງກຳໄລແລ້ວເນາະ ຕອນນີ້ກຳໄລເຮົາຢູ່ທີ່ 2 ຫຼຽນເນາະ ດຽວຈະເກັບຕື່ມອີກ 18 ຫຼຽນເນາະ 18 ຫຼຽນ ຈະໃຫ້ມັນໄດ້ 20 ຫຼຽນເນາະ. ມາ ດຽວເຮົາມາເບິ່ງກັນ ເທຣດໃນກຣາຟເດີມເລີຍເນາະ ດອດຄອຍ ກຳລັງຂຽວງາມໆເນາະ ຂຽວງາມໆເລີຍ. ມາ ມາ ອອກໄປສອງອໍເດີເນາະ ມາເບິ່ງກັນວ່າເຮົາຊິສາມາດສ້າງກຳໄລໄດ້ເລີຍບໍ່. ເທັກນິກຊີ້ລົງມາເນາະ ຊີ້ລົງມາ ຊື້ຂຶ້ນໄປເລີຍ ຈັດຊື້ຂຶ້ນໄປ ແດງພັກໂຕເນາະ. ໂອ້ ຂຽວງາມເນາະ ໂຊນນີ້ ເຫັນບໍ່? ຊ່ວງທີ່ແກ້ພອດໄປກີ້ນີ້ ແຕ່ວ່າມີສວນເທຣດແດ່ ຕາມເທຣດແດ່ເນາະ. ມາ ອໍເດີນີ້ຂຶ້ນໄປໄດ້ບໍ່? ງາມໆ ງາມໆ ຈັດໄປ. ເກັບກຳໄລບໍ່ຫຼາຍ ໂອກາດມີແນ່ນອນເນາະ ໃຊ້ຕົ້ນທຶນຫຼາຍກວ່າເປົ້າທີ່ເຮົາຈະສ້າງກຳໄລ ແລ້ວກະເປົ້າທີ່ຈະເສຍກະແນ່ນອນເນາະ ສ່ຳຕົ້ນທຶນເລີຍ. ຮັບຄວາມສ່ຽງໄດ້ຫຼາຍກະໂອກາດຫຼາຍເນາະ. ງົບໜ້ອຍນີ້ເກັບຫຼາຍນີ້ ໂອ້ ຍາກ. ກຳໄລເທົ່າໃດແລ້ວຕອນນີ້? 10 ແລ້ວເນາະ. ມາ ອີກ 10 ເນາະ ເອົາອີກ 10 ເນາະ. ອໍເດີກີ້ນີ້ໄປເກົ້າເນາະ ໄປເກົ້າ ມາແບ່ງໄປເນາະ ອໍເດີນີ້ ແບ່ງເປັນເຈັດເນາະ ອີກສອງອໍເດີເນາະ. ມາ ອໍເດີນີ້ຂາຍເນາະ ເທັກນິກຊີ້ຂຶ້ນໄປເນາະ ຈັດຂາຍລົງມາ. ມາ ເປົ້າຂອງເຮົາຢູ່ທີ່ 20 ຫຼຽນເນາະ 20 ຫຼຽນ. ຈັ່ງໃດ ລົງມາໄດ້ບໍ່? ລົງໄດ້ ລົງໄດ້ ອໍເດີນີ້. ເທຣດກຣາຟດອດຄອຍເນາະ ວັນອາທິດເນາະ ກະຊິມີພາດແດ່ໄດ້ແດ່ເນາະ. ເທຣດຍາກເນາະ ວັນອາທິດເນາະ. ລົງມາ ລົງມາ ດຶງລົງກໍບໍ່ລົງເນາະ ນິ່ງກິບເລີຍ. 5 ວິສຸດທ້າຍນະ ລົງມາແລ້ວ ສອງ ໜຶ່ງ ໂອເຄ ວິນ. ໂອ້ ຖ້າອອກອໍເດີດຽວກະກຳໄລຕາມເປົ້າແລ້ວເນາະ ແຕ່ວ່າແບ່ງໄປ ເອົາວິນມາສອງອໍເດີແລ້ວເນາະ. ມາ ອີກອໍເດີໜຶ່ງ ເອົາປາຍໄປເລີຍເນາະ 7.35 ເນາະ. ມາ ຈັ່ງໃດ ເທັກນິກເຮົາ ເທັກນິກເຮົາຊີ້ຂຶ້ນໄປເນາະ. ໂອເຄ ຂາຍເລີຍ ຕາມແດງຕ້ອງມາຈັງຫວະນີ້. ເບິ່ງກັນວ່າເຮົາຊິວິນສາມອໍເດີຕິດເລີຍບໍ່ ໃນການສ້າງກຳໄລຮອບນີ້ເນາະ ເພາະວ່າເຮົາແກ້ພອດໄປຮອບທີ່ແລ້ວເນາະ. ມາເບິ່ງກັນ. ໂອ້ ມາ ຖ້າວ່າຍໍຂຶ້ນໄປ ຢອກແບບນີ້ ລົງມາເລີຍບາດນີ້. ໂອ້ ຍໍຂຶ້ນໄປເລີຍເນາະ. ອໍເດີນີ້ໜ້າຊິໄດ້ຄູນເງິນເນາະ. ໂອ້ ນິ່ງກິບເລີຍ ຂຶ້ນໄປນິ່ງເລີຍ. ກໍທະລຸເພດານອີກ. ມາ ໂອກາດທີ່ຈະຂຶ້ນໄປຕໍ່ນີ້ມີເນາະ. ມາເບິ່ງຖານກັນ. ບໍ່ເຫັນເນາະ ບໍ່ເຫັນຖານ. ໂອ້ ມີຢູ່ເນາະ ມີຢູ່ ແຕ່ວ່າຕາມຖານນີ້ເນາະ ຕາມຖານນີ້ ຕາມຖານນີ້ເທັກນິກຊີ້ຂຶ້ນເນາະ. ມາ ຂາຍເລີຍ ຂາຍເລີຍ. ແຕ່ວ່າໂອກາດທີ່ມັນຈະທະລຸຖານຂຶ້ນໄປນີ້ກະມີເນາະ. ແລ້ວເຮົາຈັດຂາຍລົງມາຕາມເທັກນິກເນາະ. ເບິ່ງກັນວ່າຊິລົງມາອີກໄດ້ບໍ່? ວ່າເປັນຄູ່ແລ້ວກໍປ່ຽນເນາະ ເປັນຄູ່ແລ້ວກໍປ່ຽນ. ອໍເດີນີ້ຊິປ່ຽນໄດ້ບໍ່? ລົງມາແລ້ວ. ເພາະວ່າລົງມາປະມານນີ້ເນາະ ຍັງມີຄວາມສ່ຽງ ເຫັນບໍ່? ດີດຂຶ້ນໄປແລ້ວ ດີດຂຶ້ນໄປແລ້ວ. ໂອ້ ໂອ້ ໜ້າຈໍກໍບັກອີກບາດ. ຮຽບຮ້ອຍເນາະ ເຫັນບໍ່? ທະລຸຖານເນາະ. ພາດໄປ ບໍ່ເປັນຫຍັງ. ພາດສອງອໍເດີເນາະ ຕິດລົບແລ້ວຕອນນີ້. ໂອ້ໂຫ ມາ ອໍເດີນີ້ ຈັ່ງໃດ ເທັກນິກເຮົາ ເທັກນິກເຮົາງໍລົງມາເນາະ ງໍລົງມາໜ້ອຍໜຶ່ງ ຊີ້ຂຶ້ນເນາະ. ມາ ຂາຍອີກບາດໜຶ່ງ ຂາຍອີກບາດໜຶ່ງ. ສວນເທຣນກໍຢ່າມັນ ຕາມເທັກນິກເນາະ. ຕອນແກ້ພອດນີ້ມີສວນເທັກນິກນຳເນາະ ຕອນສ້າງກຳໄລນີ້ບໍ່ສວນເລີຍເນາະ ບໍ່ສວນເທັກນິກເລີຍ ຕາມເທັກນິກຢ່າງດຽວ. ມາ ຈັ່ງໃດ? ໂອ້ ວ່າລູກພີ່ຊິຂຶ້ນຂຽວງາມແທ້. ລົງມາພັກໂຕແດ່ຈັກບາດ. ຍໍຄອຍແທ້ເນາະ. ຈັ່ງໃດ? ອໍ ນິ່ງກິບເລີຍ 1 ວິກໍບໍ່ມາເນາະ. ໂອ້ໂຫ ສາມອໍເດີຕິດ ຕິດລົບ 46 ແລ້ວຕອນນີ້. ອໍ ມາ ອໍເດີນີ້ ຕ້ອງວິນແລ້ວລະ. ໂອ້ ຂາຍມາຫຼາຍໄມ້ເນາະ ບໍ່ລົງເນາະ. ມາ ເທັກນິກຊີ້ລົງມາເນາະ ແດງພັກໂຕ. ໄດ້ເວລາຊື້ລະ ຈັດໄປ ຊື້ເລີຍ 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 ອໍເດີນີ້. ມາ ຂຶ້ນໄປ ຍາວໆ. ໂອ້ ຂຶ້ນປະມານນີ້ເນາະ ຍັງມີຄວາມສ່ຽງເນາະ. ຂຶ້ນມາປະມານນີ້ ມັນດີດລົງຄາວດຽວປຶບເນາະ. ມາ ມັນຊິເປັນຄືເຮົາເວົ້າບໍ່? ເຫັນບໍ່? ວິເຄາະຕົງຢູ່ເນາະ ແຕ່ວ່າ ຄືວ່າແຫຼະ ເທຣດຍາກເນາະ ເທຣດຍາກ ວັນອາທິດເນາະ ຕະຫຼາດຜັນຜວນ. ໂອ້ ຮຽບຮ້ອຍເນາະແບບນີ້. ກຶບ ຕິດລົບໄປ 123 ເນາະ. ມາ ໄດ້ເວລາອໍອິນແລ້ວເນາະ. ເຮົາອອກທຸກອໍເດີ ຕະຫຼາດມັນກໍໂອເຄຢູ່ເນາະ ບໍ່ລໍຖ້າຈັງຫວະກໍໄດ້ເນາະ ແບບນີ້ເນາະ. ມາເບິ່ງກັນ ຖ້າວ່າມັນຜິດນ້ອຍໆແບບນີ້ເນາະ ມັນຊິຫຼິ້ນຄູ່ບໍ່ດຽວນີ້ເນາະ. ແຕ່ວ່າຍັງຈະຕາມເທັກນິກຢູ່ເນາະ ຊີ້ຂຶ້ນໄປຂາຍເລີຍ. ພາດໄມ້ນີ້ກໍຢຸດເນາະ ຕິດລົບ. ວ່າຊິມາສ້າງກຳໄລ 20 ເນາະ ບໍ່ຮອດຊ້ຳ. ເຫັນບໍ່? ກົດຊື້ອອກຂາຍ ກົດຂາຍອອກຊື້ເນາະ. ມາ ມີໂອກາດຢູ່. ມາ ແຕ່ວ່າກຳໄລເຮົາຊິບໍ່ໄດ້ເນາະ ເພາະວ່າຕິດລົບ 123 ເຮົາອອກໄປກິນ 127. ຂໍໃຫ້ເປັນແດງຊະ. ໂອ້ ອໍເດີນີ້ ຈັ່ງໃດ? ປຶບ ອຸ້ຍ ສ່ຽງ. ໂອ້ ຮຽບຮ້ອຍ ປຶບ ໂອເຄ ປາດ ຕິດລົບຢູ່ສອງເນາະ 2.35. ປາດ ເປົ້າເຮົາ 20 ຫຼຽນ. ມາ ອອກອີກ. ປາດ ເກືອບເນາະ ກີ້ນີ້ ວິບວັບ ວິບວັບເລີຍ ອໍເດີກີ້ນີ້. ມາ ສຳລັບມື້ນີ້ຂ້ອຍຂາຍເລີຍນະ ຂາຍເລີຍ ວິນອໍເດີນີ້ຕາມເປົ້າ ບໍ່ລົມຍາວ. ປາດ ອໍເດີນີ້ ວຸບວັບ ວຸບວັບເລີຍ. ຕຽມວ່າຊິພາດແລ້ວເນາະ ກີ້ນີ້ ຕຽມຕິດລົບເລີຍ ແຕ່ວ່າເຮົາຍັງກັບມາໄດ້ຢູ່ເນາະ. ມາ ກຳໄລຕ້ອງມາ ເຊື່ອໝັ້ນໃນເທັກນິກເນາະ. ຍັງບໍ່ສວນເທັກນິກເລີຍ ອໍເດີນີ້ນະ ໃນຮອບນີ້ບໍ່ສວນເທັກນິກຈັກເທັກນິກເລີຍເນາະ. ເວົ້າຜິດເວົ້າຖືກແລ້ວເນາະ ຈັກໄມ້ແລ້ວເນາະ ໜຶ່ງ ສອງ ສາມ ສີ່ ປາດ ພາດສີ່ແລ້ວເນາະ. ຕະຫຼາດວັນອາທິດເນາະ ວິນໄມ້ທີຫ້າ ວ່າຍັງຕິດລົບຢູ່. ມາ ອໍເດີນີ້ ມາລຸ້ນເບິ່ງນຳກັນ ນິ່ງໄດ້ບໍ່? ສາມ ສອງ ໜຶ່ງ ນີ້ ໄດ້ເວລາຮີໂຣວິນ. ໂອ້ ກຳໄລມາ ເຫັນບໍ່? ຕາມແຜນ ເປົ້າ 20 ເນາະ ໄດ້ກຳໄລມາ 21.39 ເນາະ 400,000 ປາຍເລີຍເນາະ. ຈາກຕິດລົບ 25 ຫຼຽນເນາະ 25 ຫຼຽນ ເຮົາແກ້ມາ ສອງ ສີ່ ຫົກ ຫົກອໍເດີເນາະ ແກ້ໄດ້ແລ້ວ ກຳໄລມາສອງເນາະ. ແລ້ວກະເຮົາມາເກັບກຳໄລຕື່ມອີກ 18 ຫຼຽນເນາະ. ແຕ່ວ່າຊ່ວງທີ່ຊິຮອດເປົ້ານີ້ເນາະ ມາພາດເນາະ ຜິດພາດສີ່ອໍເດີເນາະ ສີ່ອໍເດີຕິດ ມາວິນໄມ້ອໍອິນເນາະ ໄມ້ສຸດທ້າຍ ເກືອບຕາຍເນາະ ໄມ້ນີ້. ກໍມາວິນອີກອໍເດີໜຶ່ງ ກຳໄລມາຕາມເປົ້າເນາະ ຕາມເປົ້າ ເຫັນບໍ່? ເກືອບຫຼັບແຕ່ກັບມາໄດ້ຂອງແທ້ເນາະ. ໃຜທີ່ຢາກສ້າງກຳໄລໄດ້ແນວນີ້ເນາະ ຍິນດີໃຫ້ຄຳປຶກສາ. ເຮົາກໍບໍ່ສາມາດສ້າງກຳໄລໄດ້ທຸກມື້ແນ່ນອນເນາະ ເກືອບຕິດລົບໄປ ເຫັນບໍ່? ເຮົາກໍສ້າງກຳໄລມາໄດ້ເນາະ ງົບເຮົາກໍໂອກາດມີຫຼາຍກວ່າເສຍເນາະ ໂອກາດເອົາງົບຫຼາຍມາເກັບກຳໄລງົບໜ້ອຍເນາະ ໂອກາດທີ່ສ້າງກຳໄລໄດ້ສູງເນາະ. ຖ້າວ່າເອົາງົບໜ້ອຍມາເກັບກຳໄລງົບຫຼາຍນີ້ກໍຍາກເນາະ. ສຳລັບຄລິບນີ້ກໍເທຣດໃຫ້ເບິ່ງເປັນກໍລະນີສຶກສາເນາະ. ໃຜທີ່ສົນໃຈຢາກລົງທຶນທາງດ້ານນີ້ ຍິນດີໃຫ້ຄຳແນະນຳເນາະ. ໃຜທີ່ບໍ່ສົນໃຈເລື່ອນຜ່ານໄປເນາະ. ສຳລັບຄລິບນີ້ຂໍຂອບໃຈ.